ເດດລ້ຽງກົບ 1 ເດືອນ ໃຫຍ່ສ່ຳໃດເນາະ. ນີ້ກົບລູກຊາຍຄົນຫຼໍ່ເນາະ. ອັນນີ້ມັນກົບອາຍຸ 1 ເດືອນເນາະ ລ້ຽງໃນບໍ່ຜ້າໃບ ຫຼືວ່າກະຊັງບົກເນາະ. ກະຊັງບົກທີ່ວ່າໃຊ້ມາແລ້ວ 3 ປີເນາະ ກະຊັງຕົວນີ້ 3 ປີ ຫຼື 4 ປີນີ້ ຈື່ບໍ່ຄ່ອຍໄດ້ເນາະ. ກະຊັງຕົວນີ້ຊື້ມາໃນລາຄາຫຼັກຮ້ອຍນະ ປະມານ 300 ກວ່າບາດເນາະ ແລ້ວກໍຮົ້ວພ້ອມເນາະ. ມັນຄືດອນຮົ້ວບັນໄດເນາະ ລະຄົນ ຫຼືວ່າ 200,000 ປາຍເນາະ ກໍເປັນເງິນກີບ ໃຊ້ງານຄຸ້ມອີ່ຫຼີ. ນີ້ ເຮັດເອົາກໍຊິງ່າຍແລ້ວ. ຂໍ້ດີຂອງການໃຊ້ກະຊັງບົກກໍຄື ໜຶ່ງເນາະ ເຮົາບໍ່ຕ້ອງຕຽມພື້ນທີ່ຫຼາຍເນາະ ໃຊ້ພື້ນທີ່ປະມານເທົ່ານີ້ ໃຊ້ວັດສະດຸທີ່ວ່າຫາໄດ້ໃນທ້ອງຖິ່ນເນາະ ເພາະວ່າວັດສະດຸເຫຼືອໃຊ້ເດ້ ໄມ້ນີ້ກະເຫຼືອໃຊ້ເນາະ. ຕົວນີ້ກະເຊືອກມາຄຶ່ງ ຂອບຕີນກະເອົາໄມ້ເຫຼືອໃຊ້ມາເຮັດຕົວນີ້. ກົບໃນບໍ່ຕົວນີ້ມີຈຳນວນປະມານ 400 ກວ່າໂຕເນາະ ເອົາມາຕັ້ງແຕ່ທີ່ວ່າມັນຫາງຍັງບໍ່ທັນຫຼົ່ນເນາະ. ນີ້ ຕີມານີ້ ຕີຂອບທາງອັນນີ້ ເພື່ອວ່າດຽວນ້ຳ ເຮົາເປັ່ງນ້ຳມັນຈະລະລາຍ ແລ້ວມັນຈະບໍ່ເປດອອກມາເນາະ. ເຮົາກໍບໍ່ໄດ້ໃສ່ນ້ຳຫຼາຍເນາະ ນ້ຳເຮົາກໍໃສ່ປະມານນີ້ເລີຍເນາະ. ໃນສ່ວນກາງໆ ກ່ອນເຮົາຊິປູຜ້າ ຫຼືວ່າປູຜ້າລົງໄປ ເຮົາກໍຂຸດເປັນຮ່ອງໜ້ອຍໜຶ່ງເນາະ ພໍໄດ້ໃຫ້ມັນຂັງນ້ຳ. ນ້ຳນີ້ແມ່ນປ່ຽນມື້ລະສອງເທື່ອເນາະ ເຊົ້າແລງ. ອາຫານເຮົາກໍໃຫ້ມື້ລະສອງເທື່ອຄືກັນເນາະ ເຊົ້າແລງຄືກັນ. ກະກົບກໍຊິມີປະມານນີ້ເດີນີ້ ໃຫຍ່ເຕີບເນາະ ໃຫຍ່ແລ້ວ ໃຫຍ່ສະເໝີກັນເນາະ. ນ້ຳກໍບໍ່ເໝັນອີກ. ເປີດໃຫ້ກົບໄປເບິ່ງໂລກ. ສົນກໍເຮົາກໍເອົາຜັກເກັບມາໃສ່ເນາະ. ເດືອນໜຶ່ງນີ້ເຮົາໃຊ້ຫົວອາຫານປະມານ 3 ໂລ 4 ໂລເນາະ ຈຶ່ງໄດ້ກົບປະມານນີ້. ໃຊ້ຫົວອາຫານກົບນ້ອຍປະມານ 4 ໂລເນາະ ຈຶ່ງໄດ້ປະມານນີ້. ສຳລັບຄົນທີ່ວ່າງົບໜ້ອຍ ແລ້ວກໍມີພື້ນທີ່ໜ້ອຍ ແມ່ນໃຊ້ວິທີນີ້ໄດ້ເນາະ ຊື້ກະຊັງມາແລ້ວກະຂຸດໜ້ອຍໜຶ່ງເນາະ ຂຸດເປັນຮ່ອງໃຫ້ມັນ ນ້ຳມັນຜົງໜ້ອຍໜຶ່ງ ໃຫ້ນ້ຳມັນຂັງໜ້ອຍໜຶ່ງເນາະ. ເຮົາກໍປ່ຽນນ້ຳມື້ລະສອງເທື່ອເນາະ. ເວລາເຮົາຈະປ່ຽນ ຕົວນີ້ຂ້ອຍຈະບໍ່ໄດ້ອັນນັ້ນເລີຍ ເພາະເຮົາໃຫ້ເຕີມນ້ຳໄປຕອນເຊົ້າເນາະ ປະມານນີ້ເນາະ. ອັນຕະລາຍກວ່ານີ້ເນາະ ອັນນີ້ມັນຊຶມອອກນຳເນາະ ເພາະວ່າຜ້າໃບມັນຮົ່ວນະ ເຮັດໃຫ້ນ້ຳມັນເລ່ຍ ມັນຫຼຸດລົງເນາະ. ພໍດີຮອດຕອນແລງກໍພໍດີນ້ຳມັນກໍຫຼຸດລົງອີກ ຊິເຫຼືອແບບໜ້ອຍໜຶ່ງນະ ພໍດີເຮົາເປັ່ງໃສ່ໃໝ່ເລີຍ ເປັ່ງນ້ຳໃໝ່ ປ່ຽນນ້ຳໃໝ່ ເຮົາຈະໂອເຄເນາະ. ມັນກໍນ້ຳບໍ່ເປື້ອນ ນ້ຳມັນກໍບໍ່ມີກິ່ນເໝັນເນາະ. ກໍຊິມີປະມານນີ້ເນາະ ສຳລັບການລ້ຽງກົບໃນງົບປະຢັດ ເຊິ່ງໃຊ້ທຶນບໍ່ຫຼາຍເນາະ. ກົບຕົວນີ້ກໍເປັນກົບທີ່ວ່າລຸງເອົາໃຫ້ເນາະ. ຕົວນີ້ມີອາຍຸປະມານ 1 ເດືອນເຕັມເລີຍເນາະ ກົບກະນັບແຕ່ມື້ເອົາມາເດີ ບໍ່ແມ່ນນັບແຕ່ມື້ເບາະເນາະ. ຕອນເອົາມານະ ມັນຈະມີຫາງ ມີຫາງມັນຫຼຸດກໍມີເນາະ. ໄປຍ້ອນເບິ່ງໃນຄລິບທີ່ວ່າເຄີຍລົງໄວ້ກ່ອນໜ້ານີ້ເນາະ. ແລະ ສຳລັບຄົນທີ່ວ່າມີພື້ນທີ່ຈຳກັດ ແລະ ແບບລ້ຽງເອົາກິນເອງໃນຄົວເຮືອນເນາະ ສ່ຳນີ້ກໍລ້ຽງກິນໄດ້. ຊິໂຕຕາຍກໍບໍ່ຫຼາຍເນາະ ເພາະວ່າກົບມັນກໍບໍ່ໄດ້ອັນນັ້ນອອກໃສ່. ສັບດາໜ້າເຮົາກໍຈະມາອັບເດດຄືນເນາະ ປະມານນີ້ເນາະ ກົບນ້ອຍ. ໄປ ບາຍບາຍລູກ ບາຍບາຍ ບາຍບາຍຄລິບແດ່ ບາຍບາຍ ເຈີກັນຄລິບໜ້າເນາະ.